ເປີດພາບມາພີ່ນ້ອງເອີຍ ຢູ່ບ້ານຄືເກົ່າພີ່ນ້ອງເນາະ. ບາງທີບ່າວຕູນກໍຈະມາອັບເດດຕອນແລງໆ ພີ່ນ້ອງ ທາງທີມງານເພິ່ນໄດ້ເຮັດຮອດໃສແລ້ວພີ່ນ້ອງເນາະ. ທີ່ເພິ່ນເຮັດ ເພິ່ນກໍ່ມື້ເຊົ້ານີ້ແລ້ວຫຼືບໍ່ພີ່ນ້ອງ. ເລື່ອງແລ້ວໜ້າຈະແລ້ວ ອາດຈະແລ້ວຊ້າແດ່ ຈະກະໄປເບິ່ງວ່າຮອດໃສແລ້ວພີ່ນ້ອງເນາະ. ເອົາ ກ່ອນຈະເຂົ້າໄປຫາເພິ່ນກະກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໄປ ດຽວຊິພາໄປເບິ່ງທາງທີມງານໄດ້ເຮັດຫຍັງແດ່ພີ່ນ້ອງເອີຍ. ໄດ້ເຮັດຫຍັງແດ່ ແລ້ວກະມີຫຍັງແດ່ ແລ້ວກະຮອດໃສພີ່ນ້ອງເນາະ. ຊິໄປຖ່າຍລວມໆເລີຍພີ່ນ້ອງ ໃນເຮືອນໃນຊານນີ້ເປັນຈັ່ງໃດພີ່ນ້ອງເອີຍ. ກະຄ່ອນຂ້າງວ່າອາກາດດີສຳລັບມື້ນີ້ ຕອນແລງມື້ນີ້ຝົນຍັງບໍ່ທັນໄດ້ຕົກ ບໍ່ຮູ້ວ່າມື້ແລງນີ້ໜ້າຈະຕົກຢູ່ ມື້ແລງຄິດວ່າ ແຕ່ວ່າຕອນນີ້ຍັງບໍ່ທັນໄດ້ຕົກເທື່ອ. ນີ້ ພໍດີບ່າວເຈັບເພິ່ນມາຢ້ຽມມາຢາມພີ່ນ້ອງ. ເພິ່ນວ່າເພິ່ນມາສົ່ງເຄື່ອງ ເຄື່ອງເມຍສັ່ງພີ່ນ້ອງເອີຍ ກໍຄືເຄື່ອງຂອງນ້ອງບອງພີ່ນ້ອງ ນ້ອງບອງໄດ້ສັ່ງໄວ້. ພໍດີຕອນນີ້ກໍທາງຊ່າງເພິ່ນກຳລັງຈັບຫຼ່ຽມອັນນີ້ເດີພີ່ນ້ອງເດີ ຫຼ່ຽມເສົາ ຫຼ່ຽມເສົາເບື້ອງນີ້ ເອີຍ ບໍ່ແມ່ນຫຼ່ຽມເສົາ ເວົ້າແລ້ວຫຼ່ຽມເສົາ ຫຼ່ຽມປະຕູພີ່ນ້ອງເອີຍ. ນີ້ບໍ່ທັນໄດ້ແຫ້ງຢູ່ຫັ້ນນີ້ ແຕ່ວ່າເບິ່ງນີ້ແຫ້ງແລ້ວ. ຖ້າຝົນບໍ່ຕົກມື້ອື່ນ ຄິດວ່າໜ້າຈະໄດ້ໂບກດ້ານໃນ ແມ່ນບໍ່ອ້າຍມ່ວນ? ແມ່ນ. ໄດ້ໂບກດ້ານໃນມື້ອື່ນ ແຕ່ຖ້າຝົນຕົກ ຖ້າຝົນບໍ່ຕົກ ຖ້າຝົນບໍ່ຕົກ ໄດ້ໂບກດ້ານນອກພີ່ນ້ອງເນາະ ໄດ້ໂບກດ້ານນອກເບື້ອງນັ້ນ ແລ້ວກະເບື້ອງນີ້ ກະເບິ່ງຕົວຈິງວ່າເບື້ອງໃດສະດວກກ່ອນ. ແຕ່ຖ້າຝົນຕົກກໍຍັງໄດ້ເຮັດດ້ານໃນ ເພາະວ່າດ້ານໃນກໍຍັງມີແນວເຮັດ ກໍຄືຍັງສອງຝາ ແຕ່ວ່າສອງຝາບໍ່ຫຼາຍພີ່ນ້ອງ. ບັດນີ້ສອງຝາບໍ່ຫຼາຍ ເປັນຫຍັງຄືບໍ່ຫຼາຍ? ເພາະວ່າມີປະຕູແບບນີ້ເດ້ ກໍບໍ່ຫຼາຍ. ສະບາຍດີເດີ. ເຫັນຢູ່ບໍ່ນີ້? ບໍ່ເຫັນ ບໍ່ເຫັນ. ສະບາຍດີຢູ່ນີ້ແມ ບໍ່ເຫັນ. ບ່າວເຈັບເພິ່ນພີ່ນ້ອງເອີຍ ນີ້. ແມ່ນຫຍັງຫັ້ນ? ໝາກມອນ. ໝາກມອນ ເປັນເຫຼົ້າບໍ່ຈັກ? ເປັນເຫຼົ້າ ສູງສຸດມັນກໍເປັນວາຍ ເຂົາເອີ້ນຕິເຫຼົ້າ. ເປັນວາຍບໍ່? ຜົນລະໄມ້. ຈ້ະ ພໍດີບ່າວເຈັບເພິ່ນເອົາເຄື່ອງຂອງເມຍບ່າວຕູນໄດ້ສັ່ງໄວ້ ແມ່ນຫຍັງລະ? ວ່າ ຮະ? ຢາ. ຢາບໍ່? ຢາຫຍັງ? ບອກບໍ່ໄດ້ທີ່ບອກບໍ່ງາມ. ອໍ ກໍໄດ້ອັນນີ້ໄປທອງ. ຢານີ້ຊິເປັນຫຍັງ? ຢາຄຣີມວ່າຊັ້ນຊະ. ແມ່ນ. ຢາຜູ້ຍິງພີ່ນ້ອງເອີຍ ຖ້າທ້ອງ ເມຍໄດ້ເວົ້າຢູ່ວ່າຊິເອົາ. ໄປທາງໃດແດ່ມື້ນີ້? ຄັບ ບ່າວຈັນໄປຫານ້ອງເດີມ. ໄປຫາບ່າວຈັນ ຫຼືໄປຫານ້ອງເດີມ? ໄປຫານ້ອງ ໄປຫາບ່າວນົງ. ຄືວ່າເຫັນບ່າວນົງອອກລົດໃໝ່ອີກແລ້ວ. ໄປເທີນ. ອໍ ເທີນ ຕື່ມເທົ່າໃດ? 100 ປາຍ. 100 ປາຍ. ແລ້ວລົດຕື່ມໃນຊ່ວງນັ້ນເຫຼືອ 90 ແລ້ວຕິດໜີ້ຕອນນີ້. ລົດຄັນກ່ອນເພິ່ນຕິດໜີ້ 90 ແມ່ນນັ້ນບໍ່? ບໍ່ ຕອນນີ້ ຕອນນີ້ລາວຕິດ ຕອນນີ້ລາວຍັງຕິດອັນຮ້ານ 90 ລ້ານ. ໂດຍ. ໂອ້ ເພາະວ່າລົດເກົ່ານີ້ມັນເຊາະເນາະ ລົດເກົ່າມັນເພ. ແລ້ວເວລາມັນຄວັນແຮງ ເວລາເລັ່ງ ມັນມີຄວັນ. ໂດຍ. ກໍເລີຍໄດ້ໄປເທີນເອົາ ເທີນເອົາກໍຊູຊູອີກ. ຊູຊູ ສີຂາວແບບຂອງເບົາລີ ແບບເບົາລີ ແຕ່ວ່າປີຕ່າງ ປີຕ່າງ ເພິ່ນປີ 22 ເບົາລີ 2024. ສົມພໍຢາກນ້ອຍແດ່ເນາະ. ກໍບໍ່ໄດ້ນ້ອຍເດ້. ຍັງບໍ່ຂຶ້ນ ຍັງບໍ່ທັນໄດ້ເຫັນຕົວຈິງເດ້. ໂອ້ ງາມ. ຍັງບໍ່ທັນໄດ້ພໍ້ກັນເດ້ ກໍເລີຍບໍ່ໄດ້ເຫັນຕົວຈິງກັບບ່າວນົງເພິ່ນ. ຕອນເຊົ້າຢູ່ນີ້ເດ້. ແມ່ນບໍ່? ຕອນເຊົ້າມານີ້. ມາກັບຄອບຄົວ ມື້ອື່ນນີ້ນັດກັນໄປສວນບ່າວຕຽງ. ໄປສວນບ່າວຕຽງ ໄປເອົາໄມ້ອອກຫັ້ນນະ. ອໍ ໃສວ່າຊິໄປນອນພຸ້ນ? ບໍ່ ອ້າຍແດງນອນ. ອ້າຍແດງເພິ່ນໄປນອນແລ້ວ. ແມ່ນ. ໃຊ່ ໃຊ່ ຖ້າລາວບໍ່ນອນ ຂ້ອຍວ່າ ຖ້າລາວໄປນອນ ຂ້ອຍໄປນອນ. ເບິ່ງດູ. ແຕ່ເມຍລາວນອນຄືເກົ່າ ນອນຈັກຊິນອນເລີຍ. ຄັນມີຄົນນອນກໍແລ້ວ ກໍຢ່າ. ໃນກໍລະນີວ່າບໍ່ມີຄົນນອນ ກໍໄປນອນ ໄປຊ່ອຍອ້າຍເພິ່ນ. ບ່າວໂກ້ກໍວ່າໄປ. ບ່າວໂກ້ໄປບໍ່? ໄປ. ບ່າວໂກ້ນີ້ເໝາະແລ້ວ ບ່າວໂກ້ຢູ່ໃກ້ໆ. ບ່າວໂກ້ພ້ອມ ພ້ອມແລ້ວເພິ່ນວ່າ ໄປກໍໄປ ເພິ່ນວ່າ ຍາກກໍຍາກ. ບ່າວຕູນນີ້ຄັນບໍ່ຄາລູກເມຍນີ້ກໍບໍ່ຍາກນະໄປນອນ. ເມຍແດງຍັງຢູ່ຢູ່ ກໍເລີຍບໍ່ໄດ້ນອນ. ປ່ຽນແຜນໃໝ່ອີກ. ເປັນຈັ່ງໃດເຮືອນຊານບ້ານຊ່ອງ? ຕາມບ່າວເຈັບເບິ່ງ ເອົາຄວາມຈິງເລີຍ ງາມ. ເອົາດີ ໆ ງາມ. ຄວາມຈິງ ງາມ. ແຕ່ວ່າໄດ້ຂ່າວວ່າຊິຊື້ເສົາຄືກັນບໍ່? ເຫັນນຳຄລິບບ່າວຈັນວ່າຢາກຈະຊື້ເສົາ. ກໍຊື້ຫັ້ນແຫຼະ ຕອນເຮົາຍັງມີເຫື່ອມີແຮງກໍຊື້ ເທື່ອລະໜ້ອຍ ເທື່ອລະໜ້ອຍ. ຊື້ໄວ້ນະ. ຄັນບໍ່ຕາຍນີ້ 10 20 ປີນີ້ ມັນບໍ່ໜີໄປໃສດອກ. ບໍ່ຮອດຕິ 10 20 ປີບໍ່ 10 20 ປີ ເຮົານີ້ແຫຼະບໍ່ຮອດ. ກະເນາະ. ເຈົ້າຮູ້ບໍ່ ເຈົ້າຊິຢູ່ຮອດ 60 ປີ? ຕອນນີ້ 30 ແລ້ວຂ້ອຍ. ຄັນຮອດ 30 ປີ ບາງທີຕາຍກໍມີຢູ່. ບໍ່ເວົ້າລະ ບໍ່ເວົ້າລະເລື່ອງຕາຍ. ເອົາ ພີ່ນ້ອງມາເບິ່ງເລື່ອງເຮືອນຊານບ້ານຊ່ອງບາດນີ້. ກຳລັງຈັບຫຼ່ຽມຢູ່. ນີ້ຈັບລະດັບ ຈັບຫຼ່ຽມ. ຕິດໄປແບບນີ້ເລີຍ. ຄັກ. ໝົດແລ້ວກະໃສ່ປຸຍ ປູນ ແລ້ວໄປວ່າປຸຍ ອີຫຍັງ? ກັບກ່ອນ. ຊິກັບແລ້ວ? ບໍ່ໄດ້ຊ່ອຍວຽກຊ່ອຍງານ. ກໍຢືນເບິ່ງຫັ້ນແຫຼະ ກໍຊ່ອຍຫັ້ນແຫຼະ. ໂອ້ ດົນແລ້ວເດ້. ເພາະວ່າເມື່ອກິນເຂົ້າກິນນ້ຳ ນ້ອງບອງຊວນກິນຢູ່ ແຕ່ວ່າ ຄືບໍ່ກິນຢູ່ເທິງ? ກໍມາກິນຢູ່ເຮືອນ ເຮົາບໍ່ມີ ເຮົາມີວຽກມີງານ ເຮົາກໍກິນ ອັນນີ້ກໍຢູ່ບ້ານດຽວເດ້. ເອົາ ເອົາແຕ່ວ່າ ເອົາແຕ່ວ່າ ໄປກໍເດີ ບັດນີ້ເດີ. ໂອເຄ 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 ໄປ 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 ເດີນທາງປອດໄພ ເດີນທາງປອດໄພເດີ. ຄ່ອຍໄປຄ່ອຍມາ. ໄປຊວນໄອ້ຕຽງມື້ອື່ນ. ມື້ອື່ນໄປຊວນໄອ້ຕຽງບໍ່? ຄັນອ້າຍນ້ອງບໍ່ນັດຈັນມື້ອື່ນນະ. ຊິຂີ່ລົດອ້າຍນ້ອງນະ. ກໍມີແຕ່ນຳທີມງານນັ້ນແຫຼະ ບໍ່ຕູນກໍຄືເກົ່ານະ ໄປນຳບໍ່ໄດ້. ໂດຍ ໄປນີ້ນະ ໄປຍໍໄມ້. ຢູ່ຊັ້ນເດີ. ໂອເຄ ໂອເຄ ໄປ ເດີນທາງປອດໄພ ຮອດເຮືອນແລ້ວໂທໃສ່ເດີ. ໂອ້ ເຫັນບໍ່? ເອົາ ເປັນຫ່ວງເນາະ. ຮອດເຮືອນແລ້ວໂທມາບອກເດີ ວ່າຮອດເຮືອນແລ້ວ. ບໍ່ໄດ້ໂທ ບໍ່ໄດ້ບໍ່? ເຊັດໃສ່ຫັ້ນເລີຍວ່າຮອດເຮືອນແລ້ວ. ຄັນນ້ຳມັນບໍ່ຮອດກໍຊິໂທໃສ່. ຕາຍແລ້ວນັ້ນ ນ້ຳມັນເບິດບໍ່ຕ້ອງໂທມາ. ນັ້ນແຫຼະ. ໄປພີ່ນ້ອງ ດຽວຊິພາເຂົ້າໄປເບິ່ງທາງໃນກ່ອນພີ່ນ້ອງເອີຍ ວ່າທີມງານໄດ້ເຮັດຮອດໃສແລ້ວພີ່ນ້ອງເອີຍ. ໂອ້ ນີ້ ແທ່ງໆ ສຳເລັດເບື້ອງນີ້ພີ່ນ້ອງ. ຍັງບໍ່? ຍັງ ຍັງເບິ່ງຢູ່ນີ້ພີ່ນ້ອງ ຍັງນ້ອຍໆ ຍັງນ້ອຍໆ ເບິ່ງນີ້. ເຈົ້າ ນີ້ ຖືວ່າໃຊ້ເວລາເດ້ພີ່ນ້ອງເອີຍ ເພາະວ່າສາມຝາເດ້ມື້ນີ້ ແລ້ວ ກໍຍ້ອນພວກເຈົ້າ ຂະໜາດຂ້ອຍຍັງເຫງົານອນ. ມັນເລີ່ມໜາວແລ້ວເດ້ພີ່ນ້ອງເອີຍ ຢູ່ບ້ານນີ້ກໍໄດ້. ຢູ່ນອກກະຍັງແຈ້ງຢູ່ນີ້ ແຕ່ວ່າທາງໃນມືດແລ້ວພີ່ນ້ອງ. ຕອນນີ້ກະເວລາປະມານ 6 ໂມງ ຊິເຂົ້າ 7 ໂມງແລ້ວເດີພີ່ນ້ອງເດີ. ພຸ້ນ ຕາເວັນກຳລັງຊິຕົກດິນແລ້ວ ຕາເວັນ. ບັນຍາກາດຍາມແລງພີ່ນ້ອງ ດົນແລ້ວບໍ່ໄດ້ເຫັນຕາເວັນ ກຳລັງເຫັນນີ້ ຈົນ 4-5 ມື້ພຸ້ນ. ກໍມີແຕ່ວ່າລໍລຸ້ນເບິ່ງນຳກັນມື້ອື່ນ ຖ້າຝົນບໍ່ຕົກກໍຈະໄດ້ໂບກຝາເບື້ອງນີ້. ຄັນຝົນບໍ່ຕົກໄດ້ໂບກຝາເບື້ອງນີ້ເລີຍ. ແຕ່ວ່າຄັນຝົນຕົກກໍຄືເກົ່າພີ່ນ້ອງ ບໍ່ໄດ້ໂບກເດີ. ຍ່າງມາທາງນີ້ຄືເກົ່າພີ່ນ້ອງເອີຍ. ແຕ່ວ່າມື້ອື່ນນີ້ຄັນຝົນຕົກກະຈະໄດ້ວຽກກະນີ້ ບໍ່ແຈ້ງພີ່ນ້ອງເອີຍ ຝານີ້ ນີ້ ສຳລັບມື້ອື່ນ. ແຕ່ວ່າຕອນນີ້ທາງຊ່າງເພິ່ນກໍກຳລັງເກັບຫຼ່ຽມຢູ່ ກະຫຼັງຈາກເກັບຫຼ່ຽມແລ້ວ ຈະໄດ້ໂບກບາດນີ້. ມາເບິ່ງດ້ານຫຼັງກໍປະມານນີ້ເດີພີ່ນ້ອງເດີເນາະ. ອັນນີ້ຄືດ້ານຫຼັງ ຫຼັງຈາກທີ່ໂບກທັງສອງດ້ານລຽບຮ້ອຍແລ້ວ ກໍຄືດ້ານຫຼັງກັບດ້ານຂ້າງເບື້ອງນີ້ ແມ່ນລັກສະນະແບບນີ້ພີ່ນ້ອງເນາະ. ປາດໂທ້ ນີ້ ກະສາມາດຕຳໜິຕິຊົມໄດ້ເດີພີ່ນ້ອງເດີ. ຜູ້ໃດທີ່ຜ່ານມາເຫັນຄລິບນີ້ ແລ້ວກະບ່ອນໃດມັນຜິດມັນພາດ ກະຕຳໜິຕິຊົມໄດ້. ກະບໍ່ໄດ້ໃຫຍ່ປານໃດເດ້ພີ່ນ້ອງ ເວລາເຮົາໄປຢືນໄລຍະປະມານ 200 ແມັດ ຫຼືວ່າ 300 ແລ້ວກະແນມມາຈັ່ງຊີ້ ບໍ່ໄດ້ໃຫຍ່ເດ້ ໜ້ອຍດຽວ ເຮືອນກໍບໍ່ໄດ້ໃຫຍ່. ແຕ່ວ່າເຮົາມາເບິ່ງພາບລວມແບບວ່າ ຂະໜາດມັນຫັ້ນນະ 12 ຄູນ 8 ໂອ້ ໃຫຍ່ເດ້ 2 ຄູນ 8 ແຕ່ວ່າມາເບິ່ງຕົວຈິງຈັ່ງຊີ້ກໍບໍ່ໄດ້ໃຫຍ່ເດ້. ພຸ້ນ ກຳລັງເຫັນມື້ນີ້ພີ່ນ້ອງ ດົນແລ້ວບໍ່ໄດ້ເຫັນເນາະ. ມັນມືດແຮງແລ້ວເດ້ນີ້ ໃນກ້ອງຍັງເຫັນຢູ່ໃນກ້ອງ ແຕ່ວ່າເບິ່ງດ້ວຍຕາເປົ່າຈັ່ງຊີ້ບໍ່ຢາກເຫັນປານໃດພີ່ນ້ອງເອີຍ. ນີ້ໃນກ້ອງຢາກເຫັນຢູ່ ພຸ້ນ. ສຳລັບເຮືອນຄົວນີ້ແມ່ນອີກຢູ່ນີ້ພີ່ນ້ອງເນາະ ກະບໍ່ໄດ້ໃຫຍ່ດອກ ເຮືອນຄົວປະມານ 2 ຄູນ 2 ບ່າວຕູນວ່າຊິເຮັດເຮືອນຄົວ 2 ຄູນ 2 ສ່ຳລ້າງຖ້ວຍລ້າງບ່ວງ ສ່ຳໜຶ້ງເຂົ້າໜຶ້ງນ້ຳໄດ້ຫັ້ນນະ ສ່ຳແບບວ່າດັງໄຟໄດ້. ເຮືອນຄົວຈະຢູ່ນີ້ ເຮັດໜ້ອຍດຽວ ເຮືອນຄົວແບບສະເພາະທີ່ດັງຟືນດັງໄຟຈັ່ງຊີ້ ກະຢູ່ນີ້ເນາະ. ສຳລັບຢູ່ນີ້ກະເປັນແບບເດີ່ນ ເປັນເດີ່ນບ່ອນ ສົມມຸດຖ່າຍຄລິບຖ່າຍຄອກບໍ່ຈັ່ງຊີ້ ກະຢູ່ນີ້ ຕ່ວ່າຟາກເບື້ອງນັ້ນກໍແມ່ນຄືກັນ ພີ່ນ້ອງ ຟາກເບື້ອງນັ້ນກໍແມ່ນຄືກັນ ແຕ່ຟາກເບື້ອງນີ້ກໍແມ່ນຄືກັນ. ຢູ່ໃນເຮືອນຄົວ ຢູ່ບ່ອນນີ້ກໍເປັນບ່ອນເກັບມ້ຽນໄຟຟືນບໍ່ຈັ່ງຊີ້ ເກັບມ້ຽນຢູ່ບ່ອນນີ້ ແລ້ວກໍດັງໄຟ ຍາມໜາວຈັ່ງຊີ້ກໍພໍໄດ້ຜິງໄຟ ນີ້. ແລ້ວກະຫ່າງຈາກເຮືອນຄົວ ຫ່າງຈາກເຮືອນໃຫຍ່ສ່ຳວິດຫຼັງຄານີ້ ບ່າວຕູນຄິດວ່າຫຼັງຄາເຮືອນຄົວຈະຢູ່ນີ້ ໄປພຸ້ນ. ຄັນຕິດໄປໂພດຈັກໜ່ອຍ ດັງໄຟອັນນີ້ ໄຟມັນ ຄວັນມັນຊິເຂົ້າໄປໃນນະ ກໍເລີຍວ່າຢາກເຮັດມັນຫ່າງແດ່ຈັກໜ່ອຍ. ແຕ່ເຮັດບໍ່ສູງດອກ ເຮັດຕ່ຳໆເອົາ ເຮືອນຄົວນ້ອຍໆ ສ່ຳແບບດັງໄຟດັງຟືນໄດ້. ມາຢູ່ນີ້ກະທາງຊ່າງມາຢູ່ນີ້ດົນແຫຼະ ບ່າວຕູນກະລືມບອກຊ່າງວ່າຜັກອີຄູນີ້ ຖ້າຢາກກິນເດີ ອ້າຍມ່ວນເດີ ຜັກອີຄູ ຄັນຢາກກິນເອົາໄປກິນໄດ້ເດີ. ບໍ່ໄດ້ບອກສ່ຳໃດນີ້ ຂໍໂທດຂໍອະໄພຫຼາຍໆ. ແບບວ່າຢາກກິນ ຄືທາງເຮົາມັກຈີ່ນະ ຈີ່ກິນ ເຮັດຈຸເຮັດແຈ່ວຫຍັງ ກະເອົາໄດ້. ນີ້ກຳລັງເກັບຫຼ່ຽມຢູ່. ປາດ ຄວາມລະອຽດຂອງເພິ່ນນີ້. ດຽວຊິພາໄປເບິ່ງຟາກເບື້ອງນັ້ນພີ່ນ້ອງເນາະ. ບ່າວຕູນກະເວົ້າແລ້ວເວົ້າອີກພີ່ນ້ອງເອີຍ ເວົ້າເລື່ອງຟາກເບື້ອງນີ້ ເບື້ອງນີ້ກະເປັນເດີ່ນພີ່ນ້ອງ ເປັນເດີ່ນ ເດີ່ນກະໜ້າຈະສ່ຳນີ້ແຫຼະ. ບໍ່ຢາກຂະຫຍາຍໄປພຸ້ນ ເສຍດາຍກົກກາເຟພີ່ນ້ອງເອີຍ. ຄັນຕັດໄປເບິດກະເສຍດາຍກົກກາເຟ ແຕ່ວ່າອະນາຄົດຍັງບໍ່ຮູ້ ຖ້າມີເງື່ອນໄຂ ແຕ່ວ່າສຳລັບຕອນນີ້ກະໜ້າຈະສ່ຳນີ້ແຫຼະ ບໍ່ໄດ້ກວ້າງອີ່ຫຍັງຫຼາຍດອກ ສ່ຳນີ້ແຫຼະ ປັດຈຸບັນນີ້. ຢູ່ນີ້ແມ່ນຫ້ອງນ້ຳພີ່ນ້ອງ ຫ້ອງນ້ຳຢູ່ນອກເດີ ຢູ່ນີ້ ຫ້ອງນ້ຳກະຄືກັນ ຫ້ອງນ້ຳຈະຫ່າງຈາກເຮືອນໃຫຍ່ປະມານແມັດໜຶ່ງ ສຳລັບຫຼັງຄາປະມານນີ້. ຫ້ອງນ້ຳຈະເປັນຫ້ອງສ່ຳຂັບຖ່າຍໄດ້ ຄົນອື່ນທີ່ມາຫຼິ້ນເຮືອນຫຼິ້ນຊານ ຫຼືວ່າທີ່ຈະຢູ່ເຂດນີ້ ຫຼືວ່າເຮືອນໃກ້ຄຽງຈັ່ງຊີ້ ບໍ່ມີຫ້ອງນ້ຳໃຊ້ ກໍສາມາດມາໃຊ້ຫ້ອງນ້ຳຢູ່ນີ້ໄດ້ ປະມານນັ້ນພີ່ນ້ອງເນາະ. ຫຼາຍໆຄົນວ່າ ໃຫ້ເຮັດເດີ່ນຢູ່ນີ້ ແລ້ວກະເກາະກັນສາດມາພີ້ເດີ ເພື່ອຈອດລົດ. ໂອ້ຍ ບ່າວຕູນຍັງບໍ່ທັນມີຄັນ ຍັງບໍ່ທັນມີຄວາມຄິດເລື່ອງລົດເລື່ອງລາງ ບໍ່ກ້າຄິດຊ້ຳ ເລື່ອງລົດເລື່ອງລາງນະບໍ່ກ້າຄິດ. ຊາດໜ້າພຸ້ນລະ ເວົ້າເລື່ອງລົດນະ ຂະໜາດເຂົ້າຊິກິນນີ້ຍັງບໍ່ມີ ກໍຍ້ອນຊິຄິດເລື່ອງລົດ. ເຮືອນນີ້ກະ ຖ້າບໍ່ແມ່ນນຳພໍ່ແມ່ພີ່ນ້ອງ ນຳຜູ້ໃຫຍ່ໃຈບຸນກະບໍ່ໄດ້ສ່ຳນີ້ພີ່ນ້ອງເນາະ. ທີ່ຈິງແລ້ວບ່າວຕູນກໍບໍ່ເຄີຍຄິດວ່າຊິເຮັດເຮືອນ ຍັງບໍ່ທັນມີໃນຫົວ ເຮົາບໍ່ໄດ້ມີຫຍັງເດ້ ບໍ່ທັນມີໃນຫົວເລີຍວ່າຊິເຮັດເຮືອນເຮັດຊານ. ສາບານພີ່ນ້ອງ ແຕ່ວ່າມືດແຮງແລ້ວພີ່ນ້ອງຕອນນີ້ ແຕ່ວ່າໃນກ້ອງຍັງຢາກເຫັນຢູ່. ໂອ້ຍ ແຕ່ວ່າບັດນີ້ໂອເຄແລ້ວ ບັດນ້ອງຊາຍຂຶ້ນໄປເຈາະກັບອ້າຍເຊົ້ານີ້ ໂອເຄ ບາດນີ້ພີ່ນ້ອງເນາະ ມີແຕ່ວ່າໂບກ ບັດນີ້ໂບກໃຫ້ມັນລຽບ ໃຫ້ມັນພຽງ ຕັ້ງແຕ່ພຸ້ນມາພີ້ ໂບກໃຫ້ມັນງາມ. ຖ້າຝົນບໍ່ຕົກກະອີກສອງມື້ ບໍ່ເກີນສອງມື້ ຫຼື ສາມມື້ນີ້ກະແລ້ວແຫຼະ. ເພ ພາະວ່າໂຕນີ້ມັນຊິດົນ ດົນບ່ອນເພິ່ນຈັບຫຼ່ຽມເສົາຫັ້ນ ມັນຊິດົນ. ຕອນເພິ່ນໂບກບໍ່ໄດ້ດົນປານໃດ ແລ້ວກະຢູ່ໃນມັນຊິດົນ ກໍມັນດົນ ມັນໜາ ພີ່ນ້ອງ ມັນໜາຢູ່ໃນຫັ້ນ. ເພາະວ່າຕອນທີມງານໃສ່ວົງກົບປະຕູ ທາງໃນມັນຈະອອກຫຼາຍ ທາງນອກຈະອອກໜ້ອຍ. ທາງນອກກໍບໍ່ໄດ້ໜາປານໃດ ທາງນອກພໍດີ ທາງນອກພໍດີງາມ ພໍດີແບບໂບກປູນບໍ່ແຕກຫັ້ນນະ. ທາງໃນມັນເກີນຄຳວ່າບໍ່ແຕກແລ້ວ ທາງໃນມັນໜາແຮງ ທາງໃນມັນໜາ ໜາກໍດີຄືກັນພີ່ນ້ອງ ໜາ ຄືບໍ່ໃຫ້ນ້ຳມັນຊຶມເຂົ້າງ່າຍ ດີຄືກັນພີ່ນ້ອງເອີຍ. ສຳລັບດິນຈີນີ້ແມ່ນວ່າມາໃຊ້ສຳລັບການແຕ່ງເສົາໃຫ້ມັນໃຫຍ່ພີ່ນ້ອງເອີຍ ແຕ່ງເສົາໃຫ້ມັນໃຫຍ່. ແຜ່ນບ່າວຕູນນີ້ແມ່ນ ຢູ່ຫັ້ນມັນຈະເຮັດເສົາ ເສົາແຕງພີ່ນ້ອງ ເສົາທຽມຫັ້ນນະ ສະບາຍ ເສົາທຽມໄປພຸ້ນ ແລ້ວກໍຢູ່ນີ້ແມ່ນໂອບເສົາໂຕນີ້ ເສົາເກົ່າຫັ້ນໃຫ້ມັນໃຫຍ່ຂຶ້ນ. ຖ້າບໍ່ເຮັດຢູ່ຫັ້ນມັນຈະ ເວລາເຮົາແນມເບິ່ງແຕ່ນອກຈັ່ງຊີ້ ໃຫ້ເຫັນແຕ່ເສົາດຽວ ແຕ່ໃນຄວາມຄິດບ່າວຕູນຢາກໄດ້ແບບວ່າ ເວລາເຮົາແນມແຕ່ນອກພຸ້ນຈະເຫັນສອງເສົາເລີຍ ຈັ່ງຊີ້ ໂຕນີ້ໃຫ້ມັນຄ້ຳ ປະມານນັ້ນພີ່ນ້ອງເນາະ. ກໍໜ້າຈະພໍຢູ່ ຄິດວ່າໜ້າຈະພໍຢູ່ ເພາະວ່າຕົວໃດບໍ່ພໍກໍໃສ່ດິນບລັອກຫັ້ນ. ນີ້ແຫຼະ ບ່າວຕູນຂຸດລຽບຮ້ອຍແລ້ວຕອນນີ້ ມີແຕ່ວ່າລໍຖ້າໂບກ ລໍຖ້າກໍ່ບາດນີ້ ກໍ່ຂຶ້ນ. ໂອ້ ຄັນໄອ້ມ່ວນເພິ່ນບໍ່ຄານີ້ ມື້ນີ້ກໍວ່າຊິໃຫ້ເພິ່ນຈັບມຸມເອົາ ໃຫ້ເພິ່ນຊ່ອຍຈັບມຸມຕົວນີ້. ກະປະມານນັ້ນແຫຼະພີ່ນ້ອງເນາະ ກະວົນໄປວົນມາຢູ່ຂອບເຂດນີ້ແຫຼະ ກະຢ່າຟ້າວເບື່ອ ຢ່າຟ້າວໜ່າຍກັນນະເດີພີ່ນ້ອງເດີ. ທາງທີມງານ ມື້ແລງໜ້າຈະນອນຢູ່ນີ້ແຫຼະ ທີມງານກໍໄດ້. ຄັນບໍ່ນອນຢູ່ນີ້ຈັກຊິນອນຢູ່ໃສ. ເຂົ້າໄປນອນຢູ່ໃນຫ້ອງນ້ຳນີ້ກະດີຄືກັນເດ້ ບໍ່ໄດ້ມີລົມພັດ. ຫ້ອງນ້ຳກໍບໍ່ທັນໄດ້ຂຸດຂຸມຊ້ຳພີ່ນ້ອງເອີຍ. ນີ້ ຍັງແຕ່ເກັບອີກຝາໜຶ່ງ ແລ້ວກະເບື້ອງນີ້ກໍຍັງເກັບອີກ ຍັງບໍ່ທັນໄດ້ນີ້. ແຕ່ວ່າຢູ່ເທິງສຸດຫັ້ນແມ່ນແລ້ວແລ້ວ ຢູ່ເທິງສຸດ ຍັງແຕ່ລົງມາລຸ່ມພີ້ ເພິ່ນຍັງບໍ່ທັນໄດ້ປັດດ້ວຍຟອງນ້ຳ. ໂອ້ ອັນນີ້ຄືຈັ່ງຊີ້ມັນໜາຢູ່ໃນພຸ້ນເນາະ. ສຳລັບຝານີ້ນີ້ແມ່ນມື້ອື່ນ ຄັນຝົນຕົກກໍແມ່ນເພິ່ນຈະຊ້ຳໂຕນີ້ ຊ້ຳໂຕນີ້ກັບໂຕຢູ່ຫ້ອງເບື້ອງນັ້ນອີກ. ຖ້າຝົນບໍ່ຕົກນີ້ມັນຈະໄດ້ໄປເຮັດຢູ່ນອກຫັ້ນເນາະ. ຄັນຝົນບໍ່ຕົກມັນຈະໄດ້ເຮັດຝານອກເບື້ອງນີ້. ຄັນຝົນຕົກກໍແມ່ນໄດ້ຢຸດໄດ້ເຊົາ ໄດ້ມາເຮັດຢູ່ໃນນີ້. ນີ້ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ ກໍບໍ່ໄດ້ມີຫຍັງມາກມາຍ ກໍປະມານນີ້ແຫຼະ. ສຳລັບຕອນແລງມື້ນີ້ ທາງທີມງານໄດ້ເຮັດ ກໍຍັງສືບຕໍ່ໂບກຫັ້ນ ແລ້ວກໍທາງອ້າຍມ່ວນເພິ່ນກໍຈັບຫຼ່ຽມເສົາເບິ່ງນີ້ ແມ່ນຫຼ່ຽມປະຕູ. ກໍມີແຕ່ປະມານນັ້ນແຫຼະພີ່ນ້ອງເນາະ ກໍມີແຕ່ວ່າຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ແຕ່ວ່າເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ມື້ນີ້ ຂໍຕົວລາໄປກ່ອນພີ່ນ້ອງ ສະບາຍດີເດີ ເຈີກັນມື້ອື່ນພີ່ນ້ອງເນາະ ໄປ.